າດກັນກິນນ້ຳພີ່ນ້ອງ ເບິ່ງແດ່ ມີແຕ່ໂຕບັກໃຫຍ່ນີ້ 1300 ຍັງບໍ່ໄດ້ຂາຍຢູ່ພີ່ນ້ອງ. ບອຍສີດວິຕາມິນຮຽບຮ້ອຍ ນອນຢູ່ຄອກໃໝ່ເດ້ ບອຍເອົາຫາມຄອກອັນນີ້ມາເຂົ້າໄວ້ພີ່ນ້ອງ. ໃຫ້ຊຸມເພິ່ນນອນເດ້ ເພິ່ນມັກນອນແບບນີ້ພີ່ນ້ອງ ມັນຈັ່ງບໍ່ເຢັນບໍ່ຊື້ນເນາະ ໝູຈັ່ງບໍ່ເປັນປອດ. ຖ້ານອນປູນແລ້ວມັນເຢັນມັນຊື້ນ ໝູເຮົາຊິໄອ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມແລງໆ ພີ່ນ້ອງເນາະ. ເຝົ້າໝູຄືເກົ່າ ມື້ນີ້ມື້ທີສາມ ຫາຍໄປເບິດມື້ພີ່ນ້ອງ ບອຍອັນເມື່ອຍນອນເນາະ ແລ້ວກະຫວ່າງຄ່ຳນີ້ປະມານ 4 ຊົ່ວໂມງ ບອຍໄປງານແຕ່ງພີ່ນ້ອງ ງານແຕ່ງນ້ອງສາວຢູ່ບ້ານດົງເນາະ ລູກນ້າສາວ ຍາດພີ່ນ້ອງກັນເນາະ ກໍເລີຍບໍ່ໄດ້ຖ່າຍຄລິບຊ້ຳພີ່ນ້ອງ ໄປຄ່ຳ. ເບິ່ງແດ່ ມີແຕ່ໂຕໃຫຍ່ໆ ສະອອນເດ້ເນາະ 1300 ຍັງມີຄົນຊື້ພີ່ນ້ອງ. ໝູມັນຖືກກັບຊຸມື້ນີ້ ລາຄາໝູຂຸນມັນບໍ່ແພງ ແລ້ວກໍເລີຍບໍ່ຄ່ອຍມີໃຜຊື້ຂຸນພີ່ນ້ອງ ໃຜກໍຫຼາບ ບໍ່ຢາກຂຸນຕໍ່ຈັ່ງຊີ້ນະ. ແທ້ໝູມັນກໍພໍຊື້ຢູ່ ແຕ່ວ່າລາຄາໝູຂຸນມັນບໍ່ຂຶ້ນໃນປີນີ້ ມັນກໍເລີຍເຮັດໃຫ້ໝູນ້ອຍນັ້ນອັ່ງ ໝູນ້ອຍກາຍເປັນລາຄາຖືກເນາະ. ສົງໄສບອຍຊິໄດ້ຂຸນເອງອີກແລ້ວພີ່ນ້ອງ ຮອບນີ້. ບອຍຢາກຂາຍກໍຄືມັນອັນນັ້ນພີ່ນ້ອງ ມັນເຫຼືອຄອກເນາະ. ຄັນເຮົາຂຸນຮອບນີ້ ພັດໝູອີກສອງໂຕນະກໍຊິອອກຈັ່ງຊີ້ນະ ແລະໝູອີ່ແມ່ກໍຕ້ອງໄດ້ຂຸນອີກເລີຍ ຄັນບໍ່ໄດ້ຂາຍກໍໄດ້ຂຸນອີກແບບນີ້ແຫຼະເນາະ. ຢ້ານມັນບໍ່ພໍຄອກກໍເລີຍຢາກຂາຍພີ່ນ້ອງ. ໃດຢາກໄດ້ກໍໄດ້ເນາະ 1300 ຕໍ່ລອງກໍໄດ້ພີ່ນ້ອງ. ແຕ່ວ່າຄັນລ້ຽງເຫິງໄປເຫິງໄປນີ້ ຫົວອາຫານເບິດສອບນີ້ກໍຄືຊິຫຼຸດບໍ່ໄດ້ພີ່ນ້ອງ ເພາະມັນໃຫຍ່ເກີນໝູຂາຍແລ້ວເດ້ນີ້. ປົກກະຕິ 7 ມື້ເຂົາກໍຂາຍແລ້ວແຫຼະ ອັນນີ້ມັນກາຍເຈັດແລ້ວເດ້. ມີແຕ່ໂຕໃຫຍ່. ມາເບິ່ງທາງນັ້ນ ໝູນ້ອຍພີ່ນ້ອງ ກິນນົມຢູ່ ຫັນເບິດແລ້ວເນາະ ບໍ່ໄດ້ຍາກຈັບໃສ່ເຕົ້າແລ້ວ ຮູ້ເລື່ອງເບິດແລ້ວ. ແຂງແຮງດີເນາະ ໂຕນ້ອຍຍອດແລ້ວກໍເບິ່ງແດ່ ຂຶ້ນພຸ້ນລະ. ຖ້າເບິ່ງວ່າຊິເຝົ້າຮອດມື້ອື່ນບໍ່ພີ່ນ້ອງເນາະ. ມື້ອື່ນຊິສີດທາດເຫຼັກໃຫ້ເພິ່ນ ແລ້ວກໍຄັນກະວ່າອັນນັ້ນກໍຊິປ່ອຍຢູ່ເນາະ ນຳແມ່ເນາະ ຄັນຫັນຄັກ. ເບິ່ງ ນີ້ແຫຼະຈັ່ງເຝົ້າພີ່ນ້ອງ ມັນນ້ອຍແຮງ ໝູຊຸດນີ້ມັນຫຼອດ. ເບິ່ງຄວາມຕ່າງ ບໍ່ສະເໝີກັນຫຼອກ. ແຕ່ເກົ່ານະ ມັນໄດ້ລູກຊຸດກ່ອນນະ ມີໂຕນ້ອຍໂຕໜຶ່ງພີ່ນ້ອງ. ອັນນີ້ມີໂຕນ້ອຍສາມໂຕ. ຖ້າເບິ່ງສີດທາດເຫຼັກໃຫ້ມື້ອື່ນເນາະ ວ່າມັນຊິຕຸ້ຍຂຶ້ນບໍ່ເນາະ. ຄັນໄດ້ວິດສີດທາດເຫຼັກໃຫ້ກໍໂອເຄລະ ມັນກໍອ້ວນຂຶ້ນ. ນົມແມ່ກໍມີຫຼາຍຢູ່ພີ່ນ້ອງ 15 ເຕົ້າເນາະ ໝູໄດ້ 13 ເຫຼືອສອງເຕົ້າ. ຫາກສ່ວນຫຼາຍກໍບໍ່ຄ່ອຍກິນດອກ ເຕົ້າໃຜເຕົ້າມັນນະພີ່ນ້ອງ ຍາດກັນສ່ວນຫຼາຍນະ ແບບຄືເຄີຍກິນເຕົ້າໃດກໍກິນເຕົ້ານັ້ນຈັ່ງຊີ້ນະ ມັນຊິບໍ່ກິນທຸກເຕົ້າເລີຍໝູ. ນີ້ແຫຼະສາເຫດທີ່ໝູມັນຢາກຈ່ອຍຢາກນ້ອຍນະ ເວລາໄດ້ໝູນ້ອຍໝູຍອດກໍມັນຢາກຕາຍເດ້ພີ່ນ້ອງ ແບບວ່າຄັນບໍ່ໄດ້ກິນເຕົ້າມັນ ມັນກໍບໍ່ກິນຄືກັນເດ້ ໝູນ້ອຍນະ ໝູຍາດໄປແລ້ວກໍແລ້ວເນາະ. ແມ່ເພິ່ນກໍຮູ້ພີ່ນ້ອງ ໄດ້ລູກສີ່ເທື່ອລະ ເທື່ອນີ້ເປັນເທື່ອທີສີ່ເນາະ. ຮອບແລກນີ້ໄດ້ສີ່ ຮອບສອງ 14 ຮອບສາມກໍ 14 ຮອບທີສີ່ນີ້ໄດ້ 13 ໂຕ. ກໍບໍ່ຍາກປານໃດພີ່ນ້ອງ ເພາະວ່າແມ່ເພິ່ນ ແມ່ເກົ່າມັນລ້ຽງລູກເປັນແຫຼະ ມັນບໍ່ຮຸນ. ແຕ່ເກົ່ານີ້ມັນໄດ້ລູກໃໝ່ ຄົບຜູ້ເຈົ້າເດ້ນີ້ພີ່ນ້ອງ ຜູ້ເຈົ້າເຂົ້າມານີ້ລູກຍາກເດ້ ໜ້ອຍໜຶ່ງກໍຢາກຮ້າຍຜູ້ເຈົ້າ ໜ້ອຍໜຶ່ງກໍຢາກຄົບຜູ້ເຈົ້າໂລດ ລູກເພິ່ນ. ອັນນີ້ ນ້ອຍໆ ໂອ້ ຜູ້ໜ້າຮັກ. ປະສົມກັບພໍ່ພັນລັອກພີ່ນ້ອງ ດູລັອກເນາະ ຈັ່ງສີແດງ ສີດຳ ສີຂາວປົນກັນເນາະ ເຂົາເອີ້ນສົມພາ. ຄັນສົມຂຸນນະ ເຂົາຊິສົມແນວນີ້ພີ່ນ້ອງ ໝູຊິແຂງແຮງ ລູກໝູຊິແຂງແຮງ ບໍ່ປ່ວຍງ່າຍ ບໍ່ໂຊງ່າຍຊີ້ນະ. ຄັນສົມພັນດຽວກັນນະ ມັນຢາກ ເຂົາເອີ້ນວ່າພູມຄຸ້ມກັນ ຫຼືອີ່ຫຍັງ ມັນຊິບໍ່ຄ່ອຍແຂງແຮງໝູເນາະ ຄັນສົມພັນດຽວກັນ. ສົມພັນດຽວກັນນີ້ ສະເພາະເຮົາສົມເອົາເປັນພໍ່ພັນແມ່ພັນເນາະ ຈັ່ງສົມເອົາພັນດຽວກັນພີ່ນ້ອງ. ຄັນເຮົາບໍ່ໄດ້ສົມເອົາພໍ່ພັນແມ່ພັນ ກໍຄືນີ້ແຫຼະ ສົມພາເນາະ ຢາກພາພັນໃດກໍໄດ້ ແຕ່ວ່າບໍ່ເປັນພັນດຽວກັນເນາະ. ແຕ່ສ່ວນຫຼາຍເຂົາກໍມີແຕ່ພາພັນດູລັອກນີ້ພີ່ນ້ອງ ເພາະວ່າດູລັອກນີ້ມັນຊິເປັນໝູໃຫຍ່ ກ້າມໃຫຍ່ ຕູດໃຫຍ່ເນາະ. ພໍ່ພັນດູລັອກນີ້ສຸດຍອດເນາະ ມັນຊິເປັນແບບນັກກ້າມຫັ້ນນະ ນ້ຳໜັກດີ ເນື້ອແໜ້ນຊີ້ນະ ເຂົາຈັ່ງສົມ. ສ່ວນຫຼາຍກໍມີແຕ່ດູລັອກບ້ານເຮົາພີ່ນ້ອງ ບໍ່ ສ່ວນໜ້ອຍເນາະ ເຂົາຊິສົມພັນແຕງໄທນີ້ບໍ່ ແມ່ພັນແຕງໄທກໍບໍ່ຄ່ອຍມີເນາະ ຫາຍາກເນາະ. ສ່ວນຫຼາຍມີແຕ່ແລນເລດ ຫຍັງສີຄົງສີຂາວນີ້ແຫຼະ. ສີແດງບອຍກໍເຄີຍລ້ຽງຢູ່ໝູຂຸນ ແຕ່ວ່າໝູແມ່ພັນນີ້ ແຕ່ວ່າມັນບໍ່ເຂົ້າກັບເຈົ້າຂອງ ລ້ຽງຍາກໝູສີແດງ. ຄັນດວງບໍ່ແຂງ ບໍ່ເຂົ້າກັນກັບມັນນີ້ ລ້ຽງຍາກພີ່ນ້ອງ. ແຕ່ຄັນຜູ້ໃດດວງເຂົ້ານີ້ ລ້ຽງນີ້ໝານຂະໜາດເດ້ ສີແດງ ແມ່ພັນສີແດງ ລູກມັນໃຫຍ່ ມັນບໍ່ຄ່ອຍປ່ວຍງ່າຍເນາະ ຕ່າງກັບໝູສີຂາວຫຼາຍ. ມື້ນີ້ສາວລອຍນອນຢູ່ບ້ານຄົນດຽວພີ່ນ້ອງ ອີ່ແມ່ໄປເບິ່ງໝໍລຳ ເພິ່ນອອກມານຳບອຍ ເພິ່ນມາກັບໝູ່ເພິ່ນ. ແມ່ເພິ່ນຊິໄປຟັງລຳນຳແມ່ຖາວອນພີ່ນ້ອງ ແມ່ຖາວອນຊິໄປ ກໍເລີຍໄປນຳກັນເບິດບາດ ເຮືອນບາດ. ບອຍກໍມາເຝົ້າໝູເນາະ. ແມ່ເພິ່ນນະຮູ້ພີ່ນ້ອງ ນອນໃຫ້ລູກກິນນົມແບບຍາວເລີຍນະ ບໍ່ຄ່ອຍລຸກເນາະ ໃຫ້ລູກກິນນົມແບບຍາວເລີຍ. ມາເບິ່ງທີມຊິໄປເບິ່ງໝໍລຳພີ່ນ້ອງ. ຍາຍລວຍປາຫຼານໄປເບິ່ງໝໍລຳ ເບິ່ງແດ່ຊຸດເພິ່ນ. ຜູ້ໃດແດ່ຊິໄປ? ທີມໄປເບິ່ງໝໍລຳເດີນີ້ພີ່ນ້ອງ. ບອຍເອົາສະເຫຼັ້ງອອກມາ ມາກັບສ່ຽວອີ່ແມ່ ພາກັນມາສົ່ງເພິ່ນ. ເພິ່ນວ່າຊິຍ່າງມາ ໂອ້ຍວ່າລົດສະເຫຼັ້ງເຮົາກໍມີ. ຍ່າງບໍ່ໄດ້ທາງນີ້. ໄປຈັກຄົນນີ້ບັດນີ້? ສາມ ສີ່ ຫ້າ ຫົກຄົນ. ອຳມາລາ. ເຈັດພຸ້ນແຫຼະ. ໄປ ໄປເບິ່ງບຸນໝໍລຳພີ່ນ້ອງ ຢູ່ໜອງເຊໂນໃກ້ໆນີ້ແຫຼະ ໄປທາງອັນບ່ອນຄຸນຍາຍໄປປະຕິບັດທຳ. ສີ່ ຫ້າ ຫົກ ເຈັດ ປ້າແພງ. ແມ່ເຖົ້າແພງ ອີ່ແມ່ ພໍ່ເຖົ້າຊ້າງ ແມ່ເຖົ້າແພງ ແມ່ເຖົ້າບຸນເດ້ ບໍ່ໄດ້ໄປບໍ່? ຮະ? ໄປ ໄປທາງນີ້. ໂທ້ ບໍ່ມີໃຜຢູ່ຖຽງໃຫ້ຂ້ອຍເຝົ້າບໍ່? ເຈົ້າລະເຝົ້າຖຽງ ບໍ່ມີໃຜຢູ່ແລ້ວພີ່ນ້ອງ. ນ້ອງເຖົ້າເຝົ້າຖຽງ ນ້ອງທຳບໍ່ໄດ້ໄປເຝົ້າຖຽງ ກັບເອື້ອຍເລີຍເຝົ້າຖຽງ. ໂອ້ຍ ໂຊເຟີກຳລັງອັນ ກຳລັງແຕ່ງໂຕຈ້ະ ພໍ້ກັນໜ້າຮ້ານເດີຈ້າພີ່ນ້ອງ. ແຈ້ງບໍ່ງານນີ້? ບໍ່ແຈ້ງ ເຕັ້ນໂຊແລ້ວ ເຕັ້ນແລ້ວກໍມາ. ເອີ ບໍ່ຢູ່ ເຕັ້ນແລ້ວ ນັ່ງຟັງຫ້ອຍໆ ໄດ້ທາງນີ້ໄດ້ ອອກແຕ່ໜ້າຮ້ານຄືມາແລ້ວ. ໄປແລ້ວກໍໃສ່ຫຍ່ອງໆ ຄືເກົ່າເນາະ. ໃສ່ກັບເຂົ້າ ເຂົາໃສ່ຫຍ່ອງໆ ເຂົາເຕັ້ນເຂົ້າມາ. ຄົນບ້ານໄປງານໃດເທື່ອນັ້ນເຕັ້ນວ່າຊັ້ນ ເຂົາວ່າບ້ານໃດຢູ່ໜ້າຮ້ານກະແດວກະແດວນີ້ ບ້ານເຮົາພີ່ນ້ອງເອີຍ. ຄັນເຮືອນ ຄັນອັນຄອບຄົວເຮົາໄປແລ້ວແມ່ນອຶ້ມບຶ້ມໂລດ. ແມ່ຕາບຸນກໍໄດ້ໄປພີ່ນ້ອງ ສະຫຼຸບໄປກັນໝົດ. ຢູ່ຖຽງກໍມີບອຍ ນ້ອງເມຍ ແລ້ວກໍນ້ອງທຳພີ່ນ້ອງ ມາລາກໍຊິໄປ. ປະຫຼານໄປແລ້ວທາງນີ້ກະ ບອຍເມືອຜູກແຂນງານແຕ່ງເຂົາເຈົ້າ ອີ່ແມ່ໂທນຳມາ ມາເພິ່ນວ່າ ສົງໄສລືມ ເພິ່ນພາໄປເບິ່ງໝໍລຳ ແຕ່ເກົ່າຄືບໍ່ເຫັນໂທນຳ. ໂຍ ຢ້ານເຂົາ ມັນຄືນຳໝູນ້ອຍຫັ້ນແຫຼະ ມັນອອກໄດ້ ແມ່ມັນຫຼຸດອອກ ຊິແມ່ນລະວະ ປະຢູ່ນຳແມ່ຢູ່ເດ້ນີ້. ຊອມເອົາຊະກ່ອນ ແມ່ກະນິ່ງແຕ່ເມົາໜ້ອຍ. ບໍ່ ຊອມເອົາຫັ້ນແຫຼະ ແຕ່ວ່າມັນກະປະໄດ້ ແມ່ມັນບໍ່ຄ່ອຍລຸກຊ່ວງກາງຄືນ. ເຮົາກະເບິ່ງ ແມ່ມັນບໍ່ຄ່ອຍລຸກກາງຄືນ ນອນບໍ່ສອດແຈ້ງ ລຸກແຕ່ຍາມຍ່ຽວ. ວ່າແຕ່ກິນນົມຫ້າວ ກິນນົມອີ ມັນຫ້າວແລ້ວ ແລ້ວກະປຸດປິດລຸກໂລດໃດ໋. ມັນບໍ່ໄດ້ນອນຕໍ່ໃດ໋ ເຮົາກະພາວໂຈມເຂົ້າຄອກໂລດ. ບໍ່ນອນ 13. ໂອ້ຍ ຄືໄດ້ໜ້ອຍແທ້ເນາະ. 13. ຮອບກີ້ 14 13. ຊຸດກ່ອນ ຈັ່ງຫຼອດເນາະ ຊຸດກ່ອນກະ 13 ຍັງ ຊຸດກ່ອນໆກະ 13 ໝູເອງເຮີ້ຍ. 14 ມັນຫາກຕາຍຊຸດກ່ອນ. 14 ເຫຼືອ 13 ແຕ່ລະເທື່ອນັ້ນ ມັນຈາງຫ່າງຢູ່. 14 ເຫຼືອ 13 ມັນຊິເຫຼືອຂີ້ຈັ່ງເນາະ. ຈັກບໍ່ ມັນຫຼອດ ຄັນເຮົາເບິ່ງກະຮັກສາໄດ້ກະຍັງ ຫາກເບິ່ງມັນກະຊິລອດຢູ່ ເພາະວ່າມັນຂີ້ ມັນ 13 ຄັນ 14 ນະບໍ່ລອດຈັ່ງໃດ ມັນຢາກຕາຍໂລດ ເລກຄູ່ມັນຢາກ ສາມສີ່ໂຕນະເຮີ້ຍ ນ້ອຍໆ ສອງໂຕນ້ອຍໆ ແຮງອີ່ໃດເຮີ້ຍ. ດູນະ ແອວອ່ອນໆ ແນະໆ ແນະໆ. ໂອ້ຍ ເອີ ບີບແອວເພິ່ນກັນນີ້. ໄປກະບໍ່ໄດ້ເດິກພີ່ນ້ອງ ບໍ່ເດິກປານໃດ ເຂົາເຈົ້າກະມາເນາະ ໄປມ່ວນກັນ. ບໍ່ເດິກກະວ່າ ເຮົາວ່າມີແລ້ວ 11 ມີແລ້ວ 11 12 ປະມານນັ້ນແຫຼະ ປະມານທ່ຽງຄືນ ເພາະວ່າເຜື່ອເຂົາເປີດວົງແລ້ວເນາະ ເຜື່ອເຂົາ ເຂົາລຳນີ້ປະມານ ເຂົາເຮັດ ຫຼິ້ນໝໍລຳເລື່ອງນີ້ປະມານຈັກໂມງ ທ່ຽງຄືນບໍ່? ສອງຄົນນະ. ທ່ຽງຄືນບໍ່ ເຂົາເຈົ້າລຳນະ ເຂົາເຈົ້າອັນນັ້ນ ອີຫຍັງກໍເຂົາເອີ້ນຫຍັງ ຫຼິ້ນລະຄອນບໍ່ພໍ່ເຖົ້າ? ເຂົາກໍຊິເປີດວົງເປີດເພງເຕັ້ນກັນພີ່ນ້ອງ ແຕ່ຫົວແລງເນາະ. ໄປກັນຫ້າ ຫົກ ເຈັດຄົນພີ່ນ້ອງ ທາງແມ່ເຖົ້າມາລາ. ສະຫຼຸບວັນນີ້ເຮົາເຝົ້ານະຈ໊ະ ເຝົ້າມື້ທີສາມພີ່ນ້ອງ. ຍັງມີດຳກິນເຂົ້າແລ້ວບຸນ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ບອຍບໍ່ໄດ້ໄປເດີເນາະ ເບິ່ງໝໍລຳເຝົ້າໝູ ແມ່ລວຍໄປຈ້າ ວັນນີ້ໄປແລ້ວ ສະບາຍດີ.